ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ພີ່ນ້ອງເອີຍ ກໍເປັນຄລິບທີ່ບ່າວບຸນນຳຈະພາທຸກຄົນໄປເບິ່ງໃນການກຽມເຄື່ອນຍ້າຍ ໃນການເຂົ້າປ່າຂອງພໍ່ບຸນໄທ ພ້ອມດ້ວຍຫົວໜ້າເຜົ່າ ວ່າມີຜູ້ໃດຊິກັບນຳເພິ່ນແດ່ເນາະ. ນີ້ ອັນນີ້ກໍຈະເປັນປ່າຍອດບຸນຍອດຫວາຍ ນີ້ຍອດບຸນ ໜຶ່ງ ສອງ ສາມ ນີ້ເປັນກໍບັກໃຫຍ່ແລ້ວພີ່ນ້ອງເອີຍ. ເຮົາຈະເຮັດເປັນສວນຢາເນາະ ຢູ່ທາງລຸ່ມນີ້ກໍຈະເປັນແບບອາຫານຫຼັກຂອງເຂົາເຈົ້າເນາະ ຄືອັນນີ້ແຫຼະ ກໍຈະໃຫ້ທຸກຄົນໄດ້ຮັບຮູ້ວ່າ ອັນນີ້ເປັນອາຫານທີ່ຕອນເຂົາເຈົ້າຢູ່ປ່າ ໃຊ້ຊີວິດ ລ້ຽງດູຊີວິດຂອງເຂົາເຈົ້ານີ້ ຮອບຂຶ້ນພຸ້ນແຫຼະພີ່ນ້ອງເອີຍ. ນີ້ຕົ້ນບັກໃຫຍ່ລະ. ພີ່ນ້ອງ ອັນນີ້ມັນຕົ້ນໝາກເບີເດ້ນີ້ນະ ບາງເທື່ອນີ້ແມ່ນບໍ່? ບໍ່ແມ່ນ. ໜ້ານີ້ພີ່ນ້ອງເອີຍ ຄ່ອຍຍອດອ້າຍຄຳນ້ອຍເດ້ ແປ້ນຢູ່ເທິງນີ້ນະ. ເອີຍ ອ້າຍນູນ ເອີຍ ອັນນີ້ກໍ ອ້າຍໄຕ້ມາໂຄນ ອ້າຍໄຕ້ໂຄນມາ. ນີ້ຕົ້ນຢາງຮາກດຽວນີ້ ໂຕນີ້ໃຫຍ່ພີ່ນ້ອງເອີຍເນາະ ຮັກສາໄວ້ເລີຍ ນີ້ແຫຼະ. ເນາະ ຢູ່ປ່າກໍມີແບບນີ້ເນາະ ດຽວອ້າຍຈະພາໄປເບິ່ງ. ຈັ່ງໃດ ນ້ອງຊິໄປນຳອ້າຍບໍ່? ໄປອັນວຽງນະ ມື້ອື່ນກໍ ແລ້ວບັດນີ້ເຮົາໄປອັນນັ້ນມາແລ້ວ ເຮົາຈຶ່ງໄປນຳຫາເຂົາພ້ອມໄທເນາະ. ໂດຍ ເຮົາເຂົ້າໄປກ່ອນເນາະ. ເຂົ້າໄປກ່ອນ ເຂົ້າໄປຊົມ. ເຂົ້າຕະກູນຫຍັງ ຄືເຂົ້າແຄດກໍ ແມ່ນໆ. ສະໃດລົດຖີບນ້ອງບໍ່ເຫັນແທ້? ນີ້ເຫັນລະ. ຮະ ໄດ້ມາແຕ່ໃສ? ນ້ອງໄປເອົາລຸງກໍ. ໂອ້ ໝູ່ອັນນ້ອງມາກິນເຫຼົ້າຫັ້ນນະ. ເຂົາວ່າຄົນໜຶ່ງກໍ. ຢ່າ ບັດນີ້ບໍ່ຕ້ອງຊວນຜູ້ໃດມາເດີ ມັນເປັນຄົນບໍ່ດີເນາະ. ນີ້ລົດເຮົາ ເຂົາເອົາໄປເຮັດຫຍັງ? ເຂົາໄປບໍ່ບອກເຮົາເນາະ. ເນາະ. ໂອ້ ໂທ້ ອັນລູກຍົງ ລູກອັນນັ້ນບໍ່? ລູກກໍຊິໄປປ່າແດ່ນະ. ອີພໍ່ເອົາເງິນໃຫ້ອັນພໍ່ບຸນໄທກໍ ຊື້ຫຍັງກິນນຳກັນເດີ. ອີພໍ່ໃຫ້ 300,000 ກໍ. ບໍ່ມີເງິນແຫຼະ ກໍບໍ່ມີແຫຼະ. ກໍບໍ່ອັນອື່ນ ແຕ່ວ່າອັນໜຶ່ງ. ເງິນ. ບັດນັ້ນລູກພາໄປຊື້. ບັກບຸນ ບັກບຸນໄປຊື້ເອົາ. ໂອ້ ອັນມີເງິນກໍໄດ້. ໂອ້ ອັນນັ້ນໄປ ອັນນີ້ກໍບໍ່ມີເງິນ. ນີ້. ໂອ້ ບັດນັ້ນລູກຫາເດີ ປາປົດໃຫ້ເລີຍ. ອັນມີເງິນນີ້ເຮົາກໍເອົາ ອັນນີ້ກໍບໍ່ມີເງິນ ນີ້ ນີ້. ໂທ້ ບໍ່ມີແທ້ໆເລີຍ. ບໍ່ມີເງິນ. ບໍ່ມີເງິນ. ອັນນີ້ກໍບໍ່ມີເງິນ ນີ້ ອັນນີ້ກໍຄິດ. ບັດນັ້ນລູກໃຫ້ ຄືວ່າແຫຼະພີ່ນ້ອງ ບໍ່ມີອັນຊື້ແລ້ວ ເພາະອັນໃດກໍເຮົາກໍຊື້ໄວ້ໃຫ້ໝົດແລ້ວ. ອັນມີເງິນກໍຊື້ໄປຊື້ ນີ້ອັນ ແຕ່ມື້ຄືນໄອ້ເຟືອງມານອນນຳນີ້ ນີ້ນອນນຳນ້ອງ ນີ້ ບໍ່ເປັນຫຍັງເນາະ. ແລ້ວອັນນັ້ນເດີ ມື້ອື່ນນີ້ອ້າຍຊິໄດ້ໄປວຽງກໍ. ໂດຍ. ແລ້ວນ້ອງໄອ້ເຟືອງດູແລຖ້າເດີ ເບິ່ງບ້ານເຮືອນຖ້າເດີ ມື້ອື່ນມັນຊິໄດ້ໄປວຽງ ຊິພາບ່າວນູນໄປທ່ຽວ ບ່າວນູນກໍຢາກໄປທ່ຽວເດ້. ໂອ້ ມື້ວານນີ້ຕົກໃຈ ຄິດວ່າລົດຖີບເສຍເນາະ. ຄືອັນເຂົາເອົາໄປນະອ້າຍ ເຂົາເອົາໄປ ເຂົາໄປປະໄວ້ນັ້ນ ຈີນຫັ້ນເຂົາເອົາກະແຈຫັ້ນເຊີອ້າຍ. ເຂົາຮູ້ ຈັນຈີນເຂົາຮູ້ແລ້ວເຂົາຈັບໄວ້ ເອົາກະແຈຫັ້ນເຂົາເຊີ. ໄອ້ເຟືອງມານອນນຳຈັກເທື່ອແລ້ວນີ້? ຄືນໜຶ່ງນີ້ອ້າຍ. ມື້ຄືນນີ້. ມື້ຄືນນີ້ເຂົາມານອນ. ໄດ້ແຈະແນ່? ກໍໄດ້ແຈະອ້າຍ. ປາ ຈັກເທື່ອ? ສອງເທື່ອອ້າຍ. ໂອ້ ຄ່ອຍເບິ່ງຄ່ອຍໄປແຫຼະ ເບິ່ງແຫຼະ ເລື່ອງຄວາມຮັກນະເດີ ອ້າຍກໍບໍ່ບັງຄັບ ກະຄ່ອຍເປັນດົນໆກ່ອນຈຶ່ງເອົາຜົວນະ. ໂດຍ. ກະວ່າເບິ່ງຄົນດີໆກ່ອນຈຶ່ງເອົາເດີ. ໂດຍ. ໃຫ້ພວກນ້ອງເລືອກເອົາ ເລືອກເອົາຫັ້ນແຫຼະ ເຮັດແນວໃດ? ບໍ່ ຜູ້ຍິງນ້ອງບໍ່ໄດ້ໄປ ບໍ່. ເຮຍນ້ອງ ອັນລູກນ້ອງວ່າຊັ້ນໃດ ຄັນສົມມຸດກໍລະນີວ່າເປັນຜູ້ຍິງເຮົາ ຄັນວ່າເປັນຜູ້ຍິງມັນບໍ່ດື້ເນາະ ຜູ້ຍິງເນາະ. ຜູ້ຍິງເຮັດບໍ່ດື້. ຢ່າລ້ຽງເອົາເນາະ ຄັນຜູ້ຍິງເນາະ. ໂດຍ. ອາຍຸຊ່ວຍລ້ຽງເດີ ຄັນຜູ້ຊາຍເຮົາຈຶ່ງໃຫ້ພີ່ນ້ອງເຂົາມາເອົາເນາະ. ໂດຍ. ອັນຜູ້ຊາຍນີ້ ອັນອ້າຍຄົນໄທວ່າບໍ່ເບິ່ງ. ຄັນຜູ້ຍິງເບິ່ງເນາະ. ອັນຜູ້ຍິງແຮະວ່າມັກ. ນະ ລູກຍົງເບິ່ງຊອກເປເຂົ້າເປນ້ຳແດ່ເດີ ອັນເປເຂົ້າເອົາໄປກິນແດ່ເດີ ແລ້ວອັນນັ້ນ ບັດນັ້ນອີ່ພໍ່ ແລ້ວໄປໃສ່ກະຍອດຖ້າເດີ ພໍ່ໄປຢາມນຳ. ດູດນ້ຳພີ່ນ້ອງເອີຍ. ເບິ່ງພໍ່ບຸນໄທໄປລະ. ປ່ຽນຄັນໄດມາກໍງາມແລ້ວບັດນີ້ເນາະ. ງາມອ້າຍ. ຕົວເກົ່າມັນບໍ່ດີເນາະ. ຕົວນີ້ປ່ຽນໃໝ່ແລ້ວ ມາທາງນີ້ແລ້ວພີ່ນ້ອງເອີຍເນາະ ມັນບໍ່ຊື່ກັນລະ ແຕ່ກ່ອນຊື່ກັນ. ຈັ່ງໄດ້ແມ່ເຖົ້າແພດຫັ້ນ ຢ່າຈຸດເຮືອນເດີ. ຄືນນີ້ລືມອ້າຍ. ຮະ? ຄືນນີ້ແພດບໍ່ໄດ້ຫຼັບໄດ້ນອນອ້າຍ. ມື້ຄືນນີ້ນັ້ນນະ ບໍ່ຫຼັບເດີ. ເປັນຫຍັງບໍ່ຫຼັບ? ຫຼັບໂອ້ກາງຄືນ. ແລ້ວອັນນັ້ນເດີ ນ້ອງລີ ຫ້ອງນ້ຳຫັ້ນເບິ່ງ ອະນາໄມເດີ ແຕ່ລະຫ້ອງ ແຕ່ລະຫ້ອງ ພັກອະນາໄມສະອາດເດີ ອ້າຍໄປອະນາໄມ ອະນາໄມລ້າງດີໆ ມອບໃຫ້ທາງນີ້ແຫຼະ ທາງອ້າຍເຟືອງນີ້ແຫຼະດູແລແທນ. ອ້າຍເຟືອງ ຈັກເຮົານີ້ຄືວ່າບໍ່ປົກກະຕິ ຄືຕຶດໆໆ ເຈົ້າໄດ້ເອົານັ້ນລົງບໍ່? ພີ່ນ້ອງເນາະ ແມວກະໝົດໄປ ໝົດໄປ. ນີ້ ບັນດາລູກຂອງອັນແມ່ນີ້ບໍ່ເຫຼືອຈັກໂຕ ເພາະວ່າຫຍັງພີ່ນ້ອງເອີຍ ມີແມວໂພງໂຕໜຶ່ງ ໂອ້ ບັກໃຫຍ່ໆ ບັກດຳໆ ພີ່ນ້ອງ ຄັນມາຮ້ອງຄຳລາມແຕ່ລະເທື່ອນີ້ ເທື່ອມັນກັດເອົາ ກັດເອົາເລີຍພີ່ນ້ອງເອີຍ ກັດຕາຍໝົດເລີຍ ໂຕນ້ອຍຫັ້ນນະ. ປາດໂທ້ ໄກ່ນີ້ກໍຊິແມ່ນຢູ່ເບິ່ງນີ້ນະ. ມາຈຸມກັນພີ້ແລ້ວ. ມື້ນີ້ອ້າຍກີແກ້ວມາກໍ ອ້າຍກີແກ້ວມາຫາກໍ ພີ່ນ້ອງຫັ້ນຊັກບໍ່ໄດ້ ມັນເຂົາຕັດອອກ. ນີ້ ແລ້ວໄປປ່າມື້ນີ້ຜູ້ໃດໄດ້ຊິໄປນຳ? ໂອນ ໄປໃສລະ? ໂອນກໍໄປນີ້. ຮະ? ຢູ່ຫັ້ນກໍອ້າຍ. ບຸນຫຼອດຈີ້ວ່າເຫັນ ບຸນຫຼອດຮູ້. ອ້າວ ງູ ປາ ງູມານອນນີ້ນະພີ່ນ້ອງເອີຍ. ອ້າວ ງູມານອນເຊົ້ານີ້ ເຄຍອອກໄໝ? ບັດນັ້ນເຄຍອອກເດີ ຢ່າ ບໍ່ຕ້ອງຄາເດີ ເຄຍອອກເດີ. ແລ້ວອັນນັ້ນບໍ່ ສາວຕິກຈະໄປປ່ານຳພໍ່ບຸນໄທບໍ່? ໄປ. ລຸງມຸກໄປນະ ໄປໂອເນາະ. ອັນຈອມລຸງໄປບໍ່? ບໍ່ໄປ ດິນນຳນ້ອງດູ. ດິນນຳນ້ອງ ນ້ອງຫ່ວງຫາ ໂທລະສັບກໍມີແລ້ວເນາະ. ໄອ້ນູນຫັ້ນ ຖ້າເດີ ວັນເຮົາໄປກັນລະ. ພໍ່ບຸນໄທຄົວຫຍັງກິນ? ເຂົາຕຳໝາກຫຸ່ງ. ນີ້ ເດີໂອນເດີ ຄ່ອຍໄປຄ່ອຍມາເດີ ຄ່ອຍໄປ. ອ້າວ ອັນນີ້ໂຕຢາປ້ອມໃດ ໂຕ ບໍ່ ໂຕນ້ອງຊື້ມາແຕ່ຫຼວງພະບາງນະ ໂຕຢາປ້ອມນີ້ ແລະເອົາໄວ້ແມ່ ນ້ອງກໍລືມເອົາໄປແມ່ນ ເຫັນບໍ່ ນ້ອງເອົາມາແຕ່ຫຼວງພະບາງອັນນີ້ແຫຼະ. ແມ່ນລະ ຄ່ອຍເບິ່ງ ນີ້ ໂຕເຂົາກັອບພີ່ນ້ອງເອີຍເນາະ ວ່າຊິເຮັດຄລິບຣີວິວ ບໍ່ຣີວິວຈັກເທື່ອ. ແມ່ນແຫຼະ ຢາປ້ອມໂຕນີ້ເນາະ ນ້ອງນີ້ແຫຼະຊື້ມາເດີ. ຢູ່ນີ້ມັນຈະມີອັນ ນີ້ ມັນມີແຕ່ສອງຊະນິດ. ຢາຫາກດຽວບໍ່ມີເລີຍ. ບໍ່ມີ ມີແຕ່ໃບ ອັນນີ້ໃບຫຍັງ ມີ ໜຶ່ງ ສອງ ແຕ່ວ່າອັນນີ້ມັນຈະມີແຕ່ເບິ່ງ ໜຶ່ງ ສອງ ສາມ ມີສາມຊະນິດ. ມັນບໍ່ມີສອງຊະນິດດຽວນີ້ນະ. ສອງຊະນິດບໍ່ມີ. ຢາປ້ອມ. ແມ່ນແຫຼະ. ຄ່ອຍມາເບິ່ງ. ອ້າວ ນ້ອງກໍລືມເອົາຂຶ້ນໄປມ້ຽນໄປ ເອົາໃສ່ໄວ້ ໃສ່ໄວ້ ເພາະວ່າໂຕເຂົາໄປປ້ອມໄຂ່ຫຼວງພະບາງນີ້ ນ້ອງນຳໄປຊື້ຄືນເດ້ນີ້ນະ ໄປເຮັດຄລິບເຂົາເບິ່ງນີ້ ຖົງກໍນ້ອຍກວ່າເຮົາອີກ. ນ້ອຍ. ເບິ່ງ ເອົາຂຶ້ນໄປໄວ້ຂ້າງນອກເດີ. ແລ້ວຄອດໄວ້ເດີ ນ້ອງກໍລືມເອົາໄປມ້ຽນ ມາເຮັດຄລິບ. ຂ້ອຍເຫັນເຈົ້າມາມື້ນັ້ນນະ. ແລ້ວຂ້ອຍເບິ່ງຖົງອັນນັ້ນມັນຕ່າງ. ມ້ຽນໄວ້ໃຫ້ນ້ອງເດີ. ນີ້ຢາປ້ອມພີ່ນ້ອງເອີຍ ໂຕທີ່ ໂຕນີ້ກໍຖືວ່າປັບມາຫຼາຍທາງແລ້ວ ເພາະວ່າ ໂອ້ຍ ຍອມ ຄົນແອບແຝງນີ້ກໍໄດ້. ໂດຍ ເຮັດຫຍັງກິນພໍ່? ອີ່ຫໍກີ້ ຈີ່ຫຍັງ? ໜັງຫຍັງ? ໜັງງົວ. ຈັ່ງໃດກະ ຊີ້ນບໍ່ມີຊີ້ນເລີຍພໍ່ລູກ. ມີແຕ່ອັນຊີ້ນອັນກົກມັນ ກົກມັນ. ໂອ້ ກົກຊີ້ນເຂົາເອົາໄປໝົດກໍຊີ້ນ. ແກງກິນກໍໄດ້ພໍ່ ແກງກິນກໍໄດ້. ຈັ່ງໃດກະເບິ່ງລູກເບິ່ງຫຼານເດີ ແລ້ວບັດນັ້ນລູກຈະໄປນຳຫາເດີ. ນັ້ນນະ ພີ່ນ້ອງເອີຍ ພໍ່ບຸນໄທເພິ່ນກະກິນເຂົ້າກິນນ້ຳແລ້ວກະຊິແມ່ນໄປຊື້ຂອງຢູ່ຂອງກິນເນາະ ແລ້ວພາລູກເພິ່ນກະກັບໄປ ແລ້ວກະມັນມາຫາລູກແດ່ເດີພໍ່ເດີ ໃຫ້ມັນມາຫາລູກແດ່. ພີ່ນ້ອງເອີຍເນາະ. ໂອ້ ມານັ້ນລູກພາ ເອົ້າ ມາຜູ້ໃດມາ? ພີ່ນ້ອງເນາະ ຖືວ່າພໍດີອ້າຍກີ້ແກ້ວມາກໍໜ້າຈະຮອດຢູ່ເນາະ ຢາກໃຫ້ມາທັນຕອນທີ່ເຂົາເຈົ້າຢູ່ນຳກັນນີ້ແຫຼະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ເອົາໄມ້ຍາວແມ່ ເອົາໄມ້ຍາວນ້ອງ ຢ່າເອົາສັ້ນເດ້ ມັນຕອດມືເດ້. ພີ່ນ້ອງ ງູຂຶ້ນເຮືອນເນາະ ກະຊິບໍ່ເປັນຫຍັງລະຕິພີ່ນ້ອງເອີຍ ໃຫ້ສຸກໃຫ້ໃສ່ເດີມື້ນີ້ເດີ ສູດຫໍສູດເຮືອນໝົດລະ ສູດເອົາພະເອົາສົງມາສູດລະພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງເອີຍ.